ຮອດແລ້ວ ເມື່ອວານນີ້ເຮືອນປູ່ແລ້ວ ພັດບໍ່ເຫັນອັນນັ້ນ ເຮືອນປູ່ນ້ອງຕູ້ ບໍ່ເຫັນປູ່ນ້ອງຕູ້ບໍ? ມານີ້ລາວໂທຫາບ່າວຈ້ອຍອີກ ລາວວ່າໃຫ້ໄປໃໝ່. ໂອ້ຍ ມາຫາເອງເດີ ບາດນີ້ໄດ໋. ບໍ່ສັ່ງ ຢ່າແຫຼະ ຄັນລາວມີວຽກອີ່ຫຼີໃຫ້ລາວມາຫາບາດນີ້ ຂ້ອຍກໍຍັງ ໄປເມື່ອວານນີ້ມັນບໍ່ຢູ່ ບອກໝູ່ໄປແລ້ວມັນຈັກໄປຊິໄດ໋. ຂີ່ລົດກໍເມື່ອຍຄືກັນເດ້ ວ່າບໍ່ໄດ້ຍ່າງ. ລາວໄປຫາງານຂອງລູກຊາຍລາວ. ເອົ້າ ໝົກຫຍັງອັນນີ້? ປາດຸກ. ຊື້ນຳລົດກິນນີ້ບໍ່? ເຮັດເອງ. ວ່າໂດ ເຮັດໝົກປາກໍເປັນ. ໂອ້ຍ ລະດັບນີ້ແຫຼະ. ເວົ້າໄປທົ່ວແທ້ ເຮັດໝົກປາກໍເປັນ. ຢາກຫຍັງລະບອກ ມີເຄື່ອງລະຮຽບຮ້ອຍແລ້ວນະ ບໍ່ແທນມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ອ້າວ ບາດນີ້ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນເຂົ້າມາກັບນ້ອງໆເດັກໆ ກຳລັງເຄຍພື້ນທີ່ຂຸດໂພນລົງພຽງເປັນທີ່ຮຽບຮ້ອຍ. ສະບາຍດີນ້ອງລິງ ນ້ອງໆ ຊ່ອຍກັນດີແທ້ນີ້. ສະບາຍດີ. ເຮັດແຕ່ເຊົ້າເພິ່ນບໍ່ນີ້ ຄືແລ້ວໄວແທ້. ແມ່ນ. ໂອ້ ອ້າຍບອກໃຫ້ຫົດກ່ອນ ມັນແຂງ ກໍບໍ່ຍອມຫົດໃຫ້ເຈົ້າກັນເນາະ. ຂະຫຍັນອີ່ຫຼີລູກສາວເທືອງ ພີ່ນ້ອງເອີຍ. ໂອ້ ໂອ້ ໄດ້ຍ້ອນແລ້ວລາວ ແລ້ວສະໄດ້ອັນນີ້ນະ ນ້ອງເອີຍ. ສະ ບໍ່ໃຫ້ມັນເປັນໂນນແບບນີ້ເດ້. ສະບ່ອນໃດມັນໂກນມັນຫຍັງນະ. ໂອ້ ໃສ ຍັງດັງຢູ່ພີ້ຢູ່ບໍ່ອັນນີ້? ຝົນບໍ່ໄດ້ຕົກບໍ່ຊະ? ເອົາ ເຮັດຫຍັງເນາະນີ້? ຊິແກງໜໍ່ໄມ້ສູ່ກິນ. ມານີ້ໄດ໋. ຄືເກົ່າໂດຍ. ເອົາແລ້ວ ມາລະເຮັດສູ່ກິນໂລດບໍ່ດຽວນີ້? ປົກກະຕິ ບໍ່ໄດ້ຜິດປົກກະຕິ ປົກກະຕິ. ຄ່າ ຄ່າ ໃສລຸງ? ໂອ້ ຊິເຮັດຫ້າງ ອັນນີ້ໄມ້ນີ້ຂົນອອກເບິດລະ. ແມ່ນ. ເອົາແລະ ເຮັດຕຽງນັ່ງພ້ອມບໍ່ນີ້? ບ່ອນນັ່ງນີ້. ป๊อດ ເລື່ອງລາວຂອງລາວບໍ່ທຳມະດາເດ້ ໜ້າສົງສານໄດ໋. ບັດແລ້ວຂ້ອຍຊິສຳພາດລາວຢ່າງເປັນທາງການ ບັດມີເວລາກັນ. ຊິເອົາມານີ້ໜ້ອຍໜຶ່ງ. ອັນນີ້ຊິກໍເອົາມາອີກ. ແມ່ນ. ສັງກະສີນັ້ນມຸງເລີຍ. ສັງກະສີເກົ່ານະ. ໂອ້ ກໍຄັກແລ້ວບາດນີ້ ດັງໄຟຊິດັງຢູ່ໃສຊະບາດນີ້? ນີ້ແຫຼະມຸງ. ພື້ນເອົາເຂົ້າມາມັນກໍຮົກເລີຍ. ອັນນີ້ຍັງຊິເອົາຢູ່ ຍັງຊິອັນນັ້ນຢູ່. ເອີ ຍັງຊິເອົາອອກຢູ່. ແມ່ນ. ອັນນີ້ໄວ້ຊົ່ວຄາວ ຊົ່ວຄາວມັນ. ຄັກ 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 ຄັກແໜ້ນບາດນີ້ ຄວາຍກໍບໍ່ຕິງອັນນີ້ເນາະ ກໍເປັນງານແລ້ວ. ກົ້ນອອກເດີ ອັນຫົວສີໄຄ ຫົວຂ່າ ຫົວນີ້ ໄປປູກເນາະ. ຕື່ນຕັ້ງແຕ່ 4 ໂມງເຄິ່ງ ມາເຮັດໄດ໋ ມາເຮັດ ມາຂົນໄມ້ ຂົນໄມ້ ເຈົ້ານອນຢູ່ພີ້ບໍ່ຄືນນີ້? ໂອ້ ດີໆ ຈະນອນເຮັດວຽກເລີຍ. ຄັນວ່າສາຍແລ້ວມັນ ມັນຮ້ອນບໍ່? ມັນຊິບໍ່ໄດ້ວຽກຄື ແມ່ນແຫຼະ ມັນຮ້ອນ. ເອີ ອັນນີ້ມັນ ຄືເຮົາ ມັນຮ້ອນ ເຮົາກໍໄດ້ຫຼາຍເຕີບຢູ່ເດ້. ເດ້ ສະເດັກໆ ຂະເຈົ້າກໍຍັງກົ້ນໂພນຈົນແລ້ວລະ. ໂຕ ພີ່ນ້ອງເອີຍ ໜໍ່ໄມ້ເອົາມາແຕ່ໃສແຕ່ເດິກແທ້ ເອີຍເທືອງ? ໄປຫາ ໄປຫາມາລະ. ໂດຍ. ປາດໂຕ ຂະຫຍັນກວ່າເບົາອີ່ຫຼີອີ່ຫຼີ. ເອີຍ ນ້ຳບໍ່ນ້ຳໄມ້ ເວົ້າໃຫ້ ເອົານ້ຳບໍ່? ມື້ນັ້ນຊັກນ້ຳ ບັດ ເອົາລະ ຄວັກເງິນໃນຖົງໄປຊື້ລາບງົວມາສູ່ກັນກິນ ເບົາອີ່ຫຼີກໍກິນນຳ. ບໍ່ເປັນຫຍັງ ເບົາອີ່ຫຼີກິນໜ້ອຍດຽວໜຶ່ງ. ນ້ອຍມາແຕ່ໃສ ຖ້ວຍບັກໃຫຍ່ຕັກໄວ້. ບໍ່ແພດກໍບໍ່ ບໍ່ແພດກໍບໍ່ ບໍ່ໜຶ່ງຕົວ ອັນຕະລາຍຂອງອາຫານເລີຍ ບັນໄລອາຫານເລີຍ. ຄັນມີກໍຊື້ສູ່ກິນ. ມື້ນີ້ຂ້ອຍແຈ້ງຂ່າວດີ. ຂ່າວດີອີກແລ້ວບໍ່ດຽວນີ້? ຂ້ອຍໃຫ້ບ່າວຈ້ອຍ ຝາກບ່າວຈ້ອຍຊື້ອັນໝໍ້ໜຶ້ງມາໃຫ້ໃໝ່. ໂອ້ ຝາກບ່າວຈ້ອຍຊື້ ໂທບອກບ່າວຈ້ອຍ ຈັກບ່າວຈ້ອຍຊື້ໄດ້ຫຼືບໍ່? ເອົາໄປຈີ່ກິນ ຈີ່ກິນ. ໂດຍ ດີໃຈແລ້ວ ບວດພ້ອມ. ອັນນັ້ນແຈ້ງລາວແລ້ວວ່າສັ່ງເສົາແລ້ວນະ. ແຈ້ງແລ້ວ. ໂອ້ ຈັກໜ້ອຍບ່າວວຽງໄຊລາວວ່າ ຄືຢາກມີຂ່າວດີອີກແນ່ເນາະ. ແມ່ນໆໆ ຈັກເລັກຈັກໜ້ອຍນະ. ຮະ ລຸ້ນອີກແລ້ວ ໄດ້ລຸ້ນອີກແລ້ວ. ເມື່ອຄືນນີ້ຄືວ່າ ເມື່ອວານນີ້ ເອີຍ ບໍ່ແມ່ນເນາະ ບ່າວແສນ ບ່າວລີ ບ່າວລີວານນີ້ ບ່າວລີ ນ້ອງບ່າວຕຽງນະ. ແມ່ນແລ້ວ ລາວມາພີ້. ບ່າວອີຫຍັງຊະ? ບ່າວແສນ. ມັນມາກັບບ່າວແສນຫາບ່າວ ບ່າວຊາລີ. ເອີ ນັ້ນແຫຼະ ບໍ່ຈັກຊື່. ເລີຍເອີ້ນເອົາສັ້ນໆເລີຍ. ລາວມາແຈ້ງຂ່າວດີບໍ່ນະ? ເຈົ້າ ຄືວ່າລາວເວົ້າມື້ວານນີ້ ຂ້ອຍກໍມີເລັກໆນ້ອຍໆ ລາວວ່າ. ໂອ້ ເວລາແທ້ນີ້ ມີຢູ່ເລັກໆນ້ອຍໆນະ ລາວວ່າ. ເບິ່ງລູກໆລາວນີ້ ໂອ້ ຫຼືວ່າ ເກັ່ງ ຫຼືວ່າລາວເວົ້າກັບໃຜບໍ່ຮູ້ ກັບບໍ່ແສນບໍ່ຕິ. ດີໆໆ ແລ້ວຊິສຳພາດທັງອ້າຍເພິ່ນແບບຈິງຈັງບໍ່ນີ້ ບໍ່ບອດ? ສຳພາດຈິງຈັງ ນັ່ງຄຸຍກັນເລີຍ ບັດແລ້ວກັນ. ດີໆ ເອື້ອຍເທືອງໄດ້ຮັບຂ່າວດີເຂົ້າມາຕະຫຼອດແບບນີ້ ເຮົາກໍມີກຳລັງໃຈສູ້ຊີວິດເນາະ. ຜູ້ເດັກໆເຈົ້າກໍເຮັດແຕ່ເຊົ້າບໍ່ເຂົານະ? ຮະ? ເດັກໆກໍເຮັດແຕ່ເຊົ້າບໍ່? ໂດຍ. ຈົນແລ້ວເບິດລະ ຖືວ່າພຽງແລ້ວນີ້. ຢ່າເຂົ້າໄປໃກ້ເດີອີ່ຫຼ້າ ຢ້ານຖືກຈົກ ບໍ່ຕ້ອງໄປອີ່ຫຼ້າ ຍັງນ້ອຍໂພດ ໃຫ້ອ້າຍເຮັດ. ເອົາ ພີ່ນ້ອງເອີຍ ມີແຕ່ວ່າດີໃຈນຳເອື້ອຍເທືອງ ພີ່ນ້ອງເອີຍ. ເບິ່ງ ມາເບິ່ງທາງດ້ານນ້ອງກະລອກກ່ອນບາດນີ້. ປາດໂທ້ ນ້ອງກະລອກປິດເພງດີກວ່າ ປິດເພງໃຫ້ແດ່ເນາະ. ອັນນີ້ ສະບີດາຍ ສະບີດາຍ ອັນນີ້ບໍ່ໃສ່ເສື້ອອີກແລ້ວ. ອັນນີ້ ຊ່ອງຂ້ອຍຈະບໍ່ຕິດແດງບໍ່ອັນນີ້? ໃສ່ເສື້ອດີກວ່າ ເຫັນວ່າກໍໄດ້ ເຫັນວ່າຢູ່ເຮືອນໂຕເອງກໍໄດ້. ຕັ້ງແຕ່ຄຽດຫຍັງນີ້? ຄຽດຫຍັງ? ກິນເຂົ້າ. ເຮັດໜ້າບູດອູຢູ່ຊິດອກ. ຄຽດບໍ່ມີແນວກິນ. ໂອ້ ມັນໄປຈ້ຳເຮັດຫຍັງ? ເຮົາຖາມໝູ່ອີກແມ. ບໍ່ ມັນຄືລົງລຸ່ມ. ນີ້ ເອົາຕົວນີ້ໃສ່ ມັນໃຫ້ຄືກັນ. ຊ່າງເປັນອີ່ຫຼີ ນີ້ຊື້ເຂົ້າປຸ້ນນຳລົດກິນນີ້ບໍ່? ເບິ່ງ ຫັນກ້ອງອອກກ່ອນໜ້ອຍໜຶ່ງ. ຄົນບໍ່ໃສ່ເສື້ອ ຢ້ານຕິດແດງແທ້ໄດ໋ນີ້ຄລິບ. ແຈ່ວປາດຸກ ເອົາຂຶ້ນມາຈາກໜອງວານນີ້ບໍ່? ບໍ່ໄດ້ເອົາໃຫ້. ໄປຈົນຮອດແລ້ວມື້ວານນີ້ ເຮືອນປູ່ ແລ້ວພັດບໍ່ເຫັນອັນນັ້ນ ເຮືອນປູ່ນ້ອງຕູ້ ບໍ່ເຫັນປູ່ນ້ອງຕູ້ບໍ່? ມານີ້ລາວໂທຫາບ່າວຈ້ອຍອີກ ລາວວ່າໃຫ້ໄປໃໝ່. ໂອ້ຍ ມາຫາເອງເດີ ບາດນີ້ໄດ໋. ຢ່າແຫຼະ ຄັນລາວມີວຽກອີ່ຫຼີໃຫ້ລາວມາຫາບາດນີ້. ຂ້ອຍກໍຍັງ ໄປມື້ວານນີ້ມັນບໍ່ຢູ່ ບອກໝູ່ໄປແລ້ວມັນຈັກໄປຊິໄດ໋. ຂີ່ລົດກໍເມື່ອຍຄືກັນໄດ໋ ເຫັນວ່າບໍ່ໄດ້ຍ່າງ. ລາວໄປຫາງານໃຫ້ລູກຊາຍລາວ. ເອົ້າ ໝົກຫຍັງອັນນີ້? ປາດຸກ. ຊື້ນຳລົດກິນນີ້ບໍ່? ເຮັດເອງ. ວ່າໂດ ເຮັດໝົກປາກໍເປັນ. ໂອ້ຍ ລະດັບນີ້ແຫຼະ. ເວົ້າໄປທົ່ວແທ້ ເຮັດໝົກປາກໍເປັນ. ຢາກຫຍັງລະບອກ ມີເຄື່ອງລະຮຽບຮ້ອຍແລ້ວນະ. ບໍ່ແຊນມາຈະເກືອລະປາເນາະ. ບໍ່ແຊນມາຈຶ່ງເກືອ. ຍັງບໍ່ໄດ້ເກືອບໍ່ຕອນເຊົ້າມື້ນີ້? ຖ້າບໍ່ແຊນມາກ່ອນຈຶ່ງເກືອເບິ່ງນຳກັນ. ມັນຢູ່ຄັກວ່າ ທາງນ້ຳມັນນະດຳໆ ຈັກຊິເອົາຫຍັງມາໃສ່. ນ້ຳມັນນະ ສາເຫດທີ່ນ້ຳມັນດຳນະ ອ້າຍຊິບອກເດີ ມັນ ປາເຮົາໃຫຍ່ຂຶ້ນແລ້ວມັນກິນຫຼາຍ ແລ້ວມັນຂີ້ອອກ ແລ້ວມັນ ວິທີແກ້ກໍຄືປູນຂາວ. ແມ່ນບໍ່? ວິທີແກ້ກໍຄືສະນ້ຳອອກເທົ່ານັ້ນແລ້ວ. ຊື້ນ້ຳແພງຫວາ? ຊື້ນ້ຳມັນແພງເນາະ ຍົກ ຄັນຊ່ວງຝົນຕົກຍັງວ່າເຮົາຖ່າຍພ້ອມຝົນລະໃຫ້ນ້ຳຫາງລິນເດັ່ງໄປເລີຍເນາະ. ກິນເຂົ້າກັບ ຮະ? ມື້ນີ້ແຫຼະເຮົາໜຶ້ງເຂົ້າເຊົ້າ. ເປັນຫຍັງແຕ່ເຊົ້າແທ້ຊະ? ຈັກ ຝົນຊິຕົກບໍ່ຈັກເຮົາວ່າ. ບໍ່ໄດ້ອາບນ້ຳສອງມື້ແລ້ວ. ໃຜ? ໄປໃສ? ນັ່ງຊ້ອມອາຫານ. ຄັກກັນນະ. ນັ່ງຄັກນະເຮີ້ຍ. ໂອ້ຍ ນັ່ງຕົວຫານອນກໍບໍ່ໄດ້ກິນມັນນະ. ລົມໄດ້ພັດນີ້ນະ ຕົກເລີຍ ຍັງບໍ່ໄດ້ກິນ. ບໍ່ທັນເຫັນໃຜເຂົ້າມາບໍ່ມື້ນີ້? ເຈົ້າເຫັນ ເປັນຄົນແລກເລີຍນີ້ມື້ນີ້. ຂ້ອຍເຫັນຄລິບວານນີ້. ເຈົ້າເບິ່ງແລ້ວບໍ່? ນີ້ຫຼືນີ້? ຄລິບອັນລູກສາວເອື້ອຍນາງລາວວ່າ ອອກມາຊີ້ແຈງ FC ວ່າບໍ່ມັກອັນ ບໍ່ມັກອັນ ໜຸ່ມໂອຍ ໜຸ່ມໂອຍ ແມ້ແຕ່ເມັດດຽວລາວວ່າ FC ອັນນັ້ນເດ້. FC ວ່າເໝາະສົມບໍ່ເນາະ ມັນຕ້ອງເປັນແນວນັ້ນເດ້ເນາະ ຈະອອກມາຊີ້ແຈງເນາະ. ເພາະວ່າເອື້ອຍນາງລາວອອກມາເຕືອນຢູທູບຫຼາຍຄົນວ່າບໍ່ໃຫ້ອັນເອົາຮູບອັນລູກສາວລາວຂຶ້ນຄູ່ກັບໜຸ່ມໂອຍຫັ້ນນະ. FC ກໍເຂົ້າມາເມັ້ນວ່າຂ້ອຍນະເປັນຜູ້ເກາະແສ ແທ້ຈິງຂ້ອຍບໍ່ໄດ້ຖ່າຍຈັກເທື່ອແບບນັ້ນ ເນາະ. ບໍ່ມີຈັກຄລິບເລີຍຂອງຂ້ອຍ ກໍຍັງວ່າຂ້ອຍ ຂ້ອຍລະງຶດແຮງບາດນີ້ຫັ້ນນະ. ຂ້ອຍລະຫົວຂວັນຄອມເມັນວ່າເຮົາເດີ ວ່າບອສເດີເປັນຜູ້ໂຕປັນຫາ ຫາເກາະກະແສແບບນີ້. ບັດນຳເບິ່ງຫາຄລິບຕົວເອງ ຄືບໍ່ໄດ້ຖ່າຍຈັກເທື່ອຫັ້ນນະ ແຕ່ຂ້າຖ່າຍຄລິບແບບນັ້ນ. FC ກໍເຂົ້າໃຈໃໝ່ແດ່ເດີພີ່ນ້ອງເດີ. ອັນນີ້ກໍໄດ້ວ່າມັນໃຜຖ່າຍ ຫຼືມັນໃຜບໍ່ຖ່າຍ. ບໍ່ແມ່ນ ເພິ່ນເວົ້າມື້ນັ້ນບໍ່ຈັກວ່າຊິມາແຕ່ງເອົາເອງ ໃຫ້ໄດ້ຂໍຂັນໝາກກໍເວົ້າລົງຄລິບເນາະ. ຮະ? ເອີ ມື້ນັ້ນແຫຼະ ເຮົາຢ້ານມື້ນັ້ນແຫຼະ. ເອີ ເລື່ອງລາວເວົ້າເອົາເອງກໍມີຢູ່ເນາະ ລາວກໍວ່າລາວເວົ້າຫຍອກ ລະ FC ເພິ່ນວ່າ FC ເພິ່ນວ່າບໍ່ເຂົ້າ ເພິ່ນບໍ່ເຂົ້າໃຈກໍວ່າເວົ້າເລື່ອງຈິງ. ແມ່ນ ບໍ່ລາວມາບໍ່? ແລ້ວລາວເຂົາມາຖ່າຍເຮືອນນ້ອງໂອ ເຮົາກໍບໍ່ໄດ້ເຂົ້າໄປຖ່າຍ. ເດືອດອີກເນາະ ອັນນີ້ກໍບໍ່ໃຫ້ຖ່າຍ. ບໍ່ມີໃຜຫ້າມໃຜດອກ ແຕ່ວ່າມັນ ມັນຂຶ້ນກັບວິວເຮົາແບບນີ້ເນາະ. ງານ ເອີ ຖ່າຍງານໃຜງານມັນລະຢ່າບາດນີ້. ເຮົາກໍຖ່າຍເຮືອນສາວເທືອງ ເຮືອນນ້ອງແຕນີ້ ເຮືອນນ້ອງແຕນີ້ ກຽດແມງວັນດຽວນີ້ນະ. ເຮົາເປັນຜູ້ອັນ ມາເຮັດແນວນີ້ກໍເປັນເດືອນເປັນສອງພຸ້ນ ນ້ອງແຕຈັ່ງໄດ້ມາກໍໄດ້. ແລ້ວນ້ອງແຕຊິຫ້າມບໍ່ໃຫ້ອ້າຍມາຖ່າຍອັນນີ້ກໍຊິເປັນໄປໄດ້ບໍ່? ມາໂລດເດ້ ເຮົາບໍ່ໄດ້ຫ້າມໃຜເດ້. ຢາກມາກໍມາເນາະ ນ້ຳມັນລົດເຮົາກໍບໍ່ໄດ້ຊື້ໃຫ້ເນາະ. ເວົ້າ ຢ້ານແຕ່ບໍ່ມາ ຫຼາຍ ບໍ່ມາ ພີ່ໂທນຳ. ມື້ນີ້ແມງວັນມັນວ່າໝູ່ໄດ້ດີ ໂອ້ ໝູ່ຫຸ້ມກິນຫຍັງວະ ແຮງຫຸ້ມໃສ່. ກິນນ້ຳແດ່ນະເນາະ. ເບິ່ງແດ່ເພິ່ນວ່າ ຈັກໜ້ອຍກໍປິວໃສ່ໃຈແມ່ນເອີຍ. ປາດ ແຕ່ເພິ່ນວ່າ ບາດໄດ້ເຮົາກິນເຂົ້ານະ ແມງວັນນະມາ. ໝູ່ຫຸ້ມກິນຫຍັງຊິວ່າ ແລ້ວແມ່ນຄົນຄິດນະ. ແມ່ນ ບໍ່ ຄືຫຸ້ມຫຼາຍແທ້. ເອີ ວ່າຄັນແມ່ນວ່າຄົນກໍ ເອີ ເບິ່ງນະ ໄປສ່ອງມັນກ່ອນນະ ມັນເວົ້າຫຍັງກັນນະ. ເອົາຂຶ້ນປ້າຜາຕິບເຂົ້ານະ ຂ້ອຍວ່າ ມັນຈຶ່ງຫຸ້ມຈັບເລີຍ. ນີ້ ຫຸ້ມເພິກບາດນະ. ຫັ້ນເດ້ ປັບຮຽບຮ້ອຍ ເດ້ ປັບຮຽບຮ້ອຍ. ອ້າວ ລຸ້ນຂະໜາດໃດນີ້. ປັບ ປັບ ໃຫ້ຫຸ້ມຈັບ ມັນຕິດແລ້ວເນາະ. ກິນບໍ່ສົມເຄາະມັນ ຊົ່ວຄັກແລ້ວ ເນາະ. ເອີ ເອີຍ ເພື່ອນເຮົານະ. ນັ້ນແຫຼະ ເຈົ້າ ນີ້ ຂ້ອຍບໍ່ບອດ ຄາງຕົວນີ້ກັບຄາງສຸດນີ້ ຄາງຕົວນີ້ບໍ່ເຄີຍຕຳດອກ. ເຮົານີ້ຍ່າງແລ່ນກໍບໍ່ຕຳເຮົານີ້. ເມື່ອຍເດ້. ເມື່ອຍຕຳກິນນີ້ນະ. ບໍ່ແລ້ວ ເມື່ອຍຫຼາຍອັນຫຼາຍຢ່າງນີ້ລະ. ນັ້ນແຫຼະ ເຮົາເປັນພວກຢູທູບນີ້ ເຮົາຕ້ອງທຳໃຈດຣາມາ. ແມ່ນຊິເຫັນຄອມເມັນ ຕາມຄອມເມັນລະ ອັນຊູດໂລດເນາະ. ຊິແມ່ນແນວ ໄດ້ເລີ່ມງານບັດ ອັນນັ້ນແລ້ວ ເຮົາບອກຜົວເຮົານະ ແມ່ນວ່າກ່ອນຊິເຮັດນະ ຕ້ອງເອົາຄອມເມັນໃຫ້ມັນຢູ່ ເຮົາວ່າ. ໂອ້ ຄອມເມັນລາງເທື່ອໂດນເປັນຮ້ອຍເປັນສອງ ຄອມເມັນດ່າເຮົາ ໂດຍສະເພາະນີ້ ຄັນເຮົາບໍ່ນິ່ງ ຫຼືວ່າໂກດຊາເຂົາ ຜູ້ທີ່ເຂົ້າມາເບິ່ງກະດໍນີ້ ຖືວ່າເຮັດບໍ່ໄດ້. ເຮົາຕ້ອງອົດໄດ໋ເຮັດ. ເດືອດເລີຍເຮົາ. ເດືອດເລີຍບໍ່? ເດືອດກະຈົບໄປເລີຍອີ່ຫຼີແລ້ວເນາະ. ເຮົາຕ້ອງ ແບບ ເອີ ຕົວໃດ ທຳໃຈ ຫຼາຍຄົນໃນກໍລະນີຕິຊົມ ເນາະ ເອົາໄປເບິ່ງບໍ່ຕອບ. ເຖິງເຮົາຊິຢາກອະທິບາຍແນວໃດ ກະຄັນເພິ່ນເຊື່ອໄປແນວນັ້ນລະ ມັນອະທິບາຍບໍ່ໄດ້ ມີແຕ່ປ່ອຍຜ່ານໄປ. ເຮົາກະທຳດີຂອງເຮົາ. ຄືນີ້ແຫຼະນີ້ ຄົນເມັ້ນຫຼາຍວ່າອ້າຍເປັນນຳອ້າຍໄປຖ່າຍເລື່ອງລູກສາວນາງນີ້ ກະແທ້ຈິງເຮົາບໍ່ໄດ້ຖ່າຍຈັກຄລິບເລີຍ. ໃສ່ບໍ່ເຫຼືອຫຼາຍຢູ່ເນາະ. ກໍເລີຍຢາກອະທິບາຍ FC ຄລິບນີ້ເລີຍ ເຂົ້າມາເບິ່ງກໍໄດ້. ບໍ່ແມ່ນບໍ່ບອດເດີ. ຮະ? ບໍ່ແມ່ນບໍ່ບອດໃດ໋. ເຈົ້າເຄີຍເຫັນບໍ່ ຈະອ້າຍໄປຖ່າຍເລື່ອງນີ້? ບໍ່ເຄີຍນະ ອ້າຍບໍ່ໄດ້ເຄີຍຖ່າຍເນາະ. ເຄີຍເຫັນແຕ່ອັນ ມວຍ ມວຍບໍ່ອອກມາເວົ້າ. ເບິດສາມ ເບິດສາມຄົນ ຫັ້ນເດ້ ຂ້ອຍບອກອ້າຍເຈົ້າຍ່າງໄປພຸ້ນ ແມ່ເຖົ້າອອກມາຖ່າຍຄລິບແລ້ວ. ເຂົາກໍຈະຫຍອກເພິ່ນເດີບັດນີ້ ວ່າອັນແມ່ເຖົ້າ ລູກເຂີຍແມ່ເຖົ້າ ບໍ່ໄດ້ ໃຫ້ເພິ່ນຫຍອກເອງແລ້ວບໍ່ຜິດເນາະ. ແບບເຮົາຫຍອກ ເຮົາມີກໍຫຍອກກັບອ້າຍເຮົາເອງເນາະ. ຄັນເພິ່ນເວົ້າເອງແລ້ວບໍ່ຜິດ ຜູ້ອື່ນເວົ້ານີ້ບໍ່ໄດ້ ຕ້ອງໃຫ້ລາວເວົ້າ. ເຮົາກໍບໍ່ໄດ້ວ່າຜູ້ນັ້ນຜູ້ນີ້ດອກເນາະ ນ້ອງແຕ. ເລື່ອງແບບນີ້ເຮົາຕ້ອງຮັບມັນໄດ້. ເຫັນບໍ່ ດຣາມາກີ້ນີ້ກໍເລື່ອງເຮືອນຫັ້ນເດ້ ເຮົາກໍຕ້ອງຮັບມັນໄດ້ ແມ່ນບໍ່ເລີຍ? ເຫັນມາແລ້ວ ບ່າວແອນສະຕູດິໂອມາແລ້ວບໍ່? ເສຍດາຍແຕ່ຕຸກບໍ່ມີໂທລະສັບເນາະ ຢາກໂທຖາມຂ່າວເປັນໄດ້ຈັ່ງຊັ້ນຊີ້ກໍບໍ່ຮູ້ເນາະ. ອັນນີ້ກໍບໍ່ແມ່ນວ່າເຂົາມາຫຍຸ້ງສົນໃຈດອກ ເພາະວ່າ FC ກໍຫຼາຍຄອມເມັນນະ ຢາກຮູ້ຂ່າວຕຸກ ກໍເຫິງເນາະ. ເປັນຈັ່ງໃດ ກັບຄຳວ່ານຸ່ງ ນຸ່ງເນາະ. ເປັນຈັ່ງຊັ້ນຈັ່ງຊີ້ ແລ້ວອັນຢາກຖາມຂ່າວກໍບໍ່ ບໍ່ຢູ່ແລ້ວ ຄົນມັກຫຼາຍຢູ່ເຮືອນຫຼັງນ້ອຍໆນີ້ນະ. ຫຼານເພິ່ນ ຫຼານເຮົານະເຫັນເຮົານະຫົວໄດ້ ເຮົາອົງວ່າອັນແມ່ນນະ. ມັນຄືຊິຈື່ແຫຼະ ໄປເຫັນຮອດຫຼານຜູ້ວານນີ້ ກໍເຮົາລົງເຮືອນເຂົາ. ກໍຢູ່ໄດ້ຄືນມາລ້າໆເນາະ. ແຊັດມາໃໝ່ບໍ່? ຍອດໄດ້ຍິນບ່າວຈ້ອຍໂທມາເລົ່າເປັນແນວໃດຫວາ? ຄືວ່າເຂົາບ່າວລາວກັບນ້ອງແຕໄປແລ້ວ ເຂົາວ່ານີ້ໄປແນວໃດ ຈັ່ງວ່າອັນເພິ່ນຍັງໂທມາຫາຂ້ອຍຢູ່ນີ້ ບ່າວຈ້ອຍເລົ່າເຊົ້ານີ້. ຢ່າແລ້ວວ່າ ຄຸຍເອງເດີ ວ່າເລື່ອງຂອງໃຜຂອງມັນເດີ ເຮົາວ່າເຮົາບໍ່ຫຍຸ້ງນຳເດີວ່າ. ບ່າວລາວວ່າບັດນີ້ນະໂທມາ ເຫຼັກໄຫຼໄວ້ໃສນະ? ໂອ້ຍ ໄປເອົາຢູ່ຖ້ຳພູເຂົາຫ້ວຍພຸ້ນ. ໄດ້ແຄ່ນີ້ລະ ຕັດບໍ່ໄດ້. ເອົາລະ ເປັນປອບອ້າຍນີ້ບາດນີ້ ຮັກສາບໍ່ໄດ້ ກະລຳບໍ່ເປັນບໍ່ໄດ້ໄດ໋ ຄອບຄອງຂອງດີ. ຍິງໝູ ໝູມີເຈົ້ານີ້ບໍ່ໄດ້ເຫຼືອໄດ໋ນີ້. ຍິງໝູມີເຈົ້າ? ເປັນໄດຍິງໝູມີເຈົ້າ? ໝູມີເຈົ້ານີ້ ປືນທຳມະດາເອົາບໍ່ລົງດອກ. ໂອ້ ໝູມີແຂ້ວຕັນນະ. ທຳຊິຍິງເລີຍ ປືນທຳມະດານີ້ ເລືອດສາໆກະເຈີຍ ໄປເຊີຍ. ເຂົາວ່າຍິງໝູເຈັບໄດ້ຫ້າມນຳ. ແມ່ນຫຍັງອອກໄປຊື້ນ້ຳແຂງມາແລ້ວບໍ່ບາດນີ້? ເບົາລິເອົາໃຫ້. ໂອ້ ກິນນີ້ ເບົາລິຍ່າງເຂົ້າມາໃຫ້ແລ້ວບໍ່ດຽວນີ້? ແມ່ນ. ມາກິນໄດ້ຊັ້ນນະ ຮຽບຮ້ອຍພ້ອມບໍ່ ລາວເອົາໃຫ້? ບໍ່ໄດ້ ມີແຕ່ນ້ຳແຂງ. ແມ່ນບໍ່? ທວງເອົາຢູ່. ເພິ່ນຕ້ອງເອົາແລ້ວ ພໍແລ້ວ ນ້ຳແຂງກໍໄດ້. ສອງມື້ລະ ເປັນຮ້ອຍກິນບໍ່ໄດ້ຢູ່ແລ້ວນ້ອງກະແຕ. ໂອ້ຍ ໂຍ່ ສະເວົ້າອີ່ຫຼີ ອັນປາອັນມົກອັນນີ້ນະ ຊື້ນຳເຂົາບໍ່ ຫຼືມົກເອງ? ມົກເອງ. ມົກເອງ. ມົກເອງກໍເປັນບໍ່ດຽວນີ້? ເບິ່ງ ເຮົາຊິເອົາກະຊາມໂຕເຮົາຂະລົນມາໃຫ້ເບິ່ງ. ມົກມານີ້ ມື້ຄືນນີ້ ມື້ຄືນນີ້ ນ້ອງນີ້ເປັນຄົນເຮັດ. ໂອ້ ເຮົາເປັນຄົນມົກ. ເອົາແລ້ວ ຖືວ່າເກັ່ງນະ ມົກປາເປັນນະ. ສຸດຍອດເດ້ເນາະ. ເອີ ສຸດຍອດອີ່ຫຼີໃດ໋. ຄືອ້າຍນີ້ຍັງບໍ່ເຄີຍເຮັດຈັກເທື່ອໄດ໋ ສ່ຳມົກປາ. ບໍ່ໄດ້ຕັ້ງເວົ້າໄດ້ ຢາກຫຍັງເລີຍໃນຫົວນີ້ ປຶບຂຶ້ນມາເມນູທຸກຢ່າງ. ເປັນບໍ່? ເຄື່ອງປຸງເທົ່ານັ້ນເທົ່ານີ້ໂລດ. ແຊບຢູ່ບໍ່ລະ? ກິນໄດ້ຢູ່ບໍ່? ຖາມເດ້. ໄດ້ ຫາກເວົ້າງ່າຍໆ ແມ່ນແນວເຮົາຢາກນະ ແມ່ນວ່າໝູ່ບໍ່ຢາກ ໝູ່ເວົ້າບໍ່ເປັນ ປະມານໝູ່ຢາກແລ້ວ ບັດນີ້ສອງສາມມື້ ໃຊ້ເວົ້າບໍ່ເປັນ ເຮົາກໍຖາມແຫຼະ. ຂີ້ກຽນນະ ດຽວນີ້ຍັງບໍ່ທັນໄດ້ເຮັດ. ໝົກອຽນ ຜັດເຜັດ. ໂອ້ ຕົ້ມຂີ້ ຊອຍອຽນ ຂີ້ບາງໆ ຈັກໜ້ອຍ. ໂອ້ ບໍ່ໄດ້ກິນແລ້ວຕິດໃຈໂລດ. ກິນອຽນ ເຖິງວັນໜ້າເຮົາຄືອຽນ ເຮົາກໍບໍ່ໄດ້ກິນອຽນເດີ ບໍ່ ບໍ່. ຕັ້ງແຕ່ບໍ່ທັນຊ່ວຍໜ້າເລີຍ ຍັງຊຸດເກົ່າແຕ່ວານນີ້ ບໍ່ພາກັນອາບນ້ຳຈັກຄົນມາ. ບໍ່ ຊຸດເກົ່າມາແຕ່ໃສ? ເຮົາອາບນ້ຳໃນຊຸດເກົ່ານີ້ໃສ? ບໍ່ແມ່ນວະ? ອັນນີ້ຄຳໂພຜູ້ໃດ ບ່າວບອດເອີຍ ນີ້ ນີ້ ນີ້. ໂອ້ ສ້າງຂຶ້ນເມື່ອວັດນັ້ນນະ ມະຫາໂຊກຫັ້ນແຫຼະ ຄຳໂພ ຄົນດັງ. ແມ່ນບໍ່? ເຮືອນເຂົາອັນໃດ? ຜູ້ໃດເຄີຍເບິ່ງຕິກຕັອກ ເຫັນດອກ ໃນຕິກຕັອກ ຫຼືວ່າໃນເຟສ ຄຳໂພລາວໄທແຕ່ງ. ເອົາ ຊື້ມາແຕ່ໃສຊະ? ຮະ? ຊື້ມາແຕ່ໃສເສື້ອນະ? ສັ່ງເອົາ. ສັ່ງເອົານຳເຂົານະ? ແມ່ນ. ເອີ ບໍ່ທຳມະດາ ໃສ່ເສື້ອຄົນດັງ. ດຽວຈະລົງໄປຫຼິ້ນດ້ວຍ ເພິ່ນເວົ້າໄດ ມີເວລາກ່ອນ. ເອີ ໃຊ່ ອັນນີ້ບໍ່ ຮູບເຂົານະ ເບິ່ງນະ ແມ່ນບໍ່? ໂອ້ ຄົນທີ່ມັກລົດໄຖບໍ່? ລົດໄຖແຕ່ງ. ບໍ່ ແຕ່ງແບບຄືເຂົາແຕ່ງຢູ່ໄທ ຢູ່ໄທມັນຄັກເດ້ ມັນຄົບ. ເອີ ໃສ່ຄິງແບບບໍ່ມີຫ້ອຍເດ້ ຂີ້ຕົມໜ້ອຍໜຶ່ງກະໄຫ້ແລ້ວແຫຼະເຈົ້າ ຍຸແລ້ວແຫຼະ. ເອີ ສະເພາະຕິດຕາມຄົນແຕ່ງລົດໄຖນີ້ ຈັ່ງຢາກໄດ້ລົດໄຖ. ບໍ່ກ່ຽວກັນໃດ ເຮົານີ້ຢາກໄດ້ມັນໃຊ້ວຽກໄດ້. ພວກໄປລະ. ທິດແອນ ທິດແອນເພິ່ນບໍ່ມາໄດ໋. ເພິ່ນເຮັດວ່າລໍບໍ່? ຫັ້ນ ຢຽບນ້ອງຕີນບັກໃຫຍ່ຫັ້ນ. ເອົາ ຄລິບນີ້ກໍໄດ້ ຊິຈົບພຽງເທົ່ານີ້ບໍ່? ແມ່ນ ມັນຍືດຍາວພໍສົມຄວນນະ. ຈົນຈື່ໄດ້ນະ ຄຳບ່າວບອດວ່າ ເອົ້າ ຄລິບນີ້ກະ ເຮົາຈື່ໄດ້ເບິດເລີຍນະ. ເອົ້າ ຄລິບນີ້ແຫຼະ ແມ່ນແທ້ໆ. ມັນບໍ່ ມັນຍືດຍາວພໍສົມຄວນແລ້ວ. ຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ມັນກະຫຼາຍເວົ້າເນາະ. ຖືວ່າມັນຍືດຍາວພໍສົມຄວນນະພີ່ນ້ອງເອີຍ ເພາະວ່າຄັນຊິຖ່າຍຍືດຍາວ ເອົາແລ້ວ ບ່າວບອດເປັນອັນໃດ ຄືວ່າຖ່າຍຍາວແທ້ ເພິ່ນວ່າບໍ່ຈົບຈັກເທື່ອ ເພິ່ນວ່າບໍ່ໄດ້ນະພີ່ນ້ອງເອີຍ. ຄລິບນີ້ຊິໄດ້ຂໍໂຕກ່ອນພີ່ນ້ອງເອີຍ. ສະບາຍດີນ້ອງໆ ສະບາຍດີ.